ສະບາຍດີທຸກຄົນ ຕອນນີ້ເຮົາກະໄດ້ຍິນໂຕແລ່ນເນາະ ມັນຢຸດຕົ້ນໄມ້ໃຫຍ່ເລີຍ ເຮົາຍິງແລ້ວມັນລະ ຍິງມັນລະໂຕລົງມາເນາະ ນ້ອງໝາເຮົາກະໄດ້ກັດເອົາຮຽບຮ້ອຍ ແລ່ນ ໂຕໃຫຍ່ເຕີບຢູ່ພີ່ນ້ອງ ໂອ້ ໝາເຮົາ ນີ້ເນາະ ໂດນເນາະ ໂດນເນາະ ນີ້ນ້ອງໝາ ຝຶກໃໝ່ເນາະ ໝານ້ອຍໂຕນີ້ເນາະ ອັນນີ້ໝາໃຫຍ່ເຮົາສອງໂຕນີ້ ໂຕນີ້ອີ່ລຸຍເນາະ ໂຕນີ້ໝາອຸ້ຍເນາະ ເບິ່ງພໍແລ້ວ ມັນໝຸ່ນແລ້ວນີ້ ພໍແລ້ວ ປ້ອງກັນນະ ພໍແລ້ວ ໄດ້ແລ້ວບັກອຸ້ຍ ບັກອຸ້ຍພໍແລ້ວ ມັນ ໂອ້ໂທ້ ໃສ່ 2 ໂລພີ່ນ້ອງ ເຮົາຍິງເອົາ ຕົກລົງມານ້ອງໝາເຮົາ ເຮັດ ນ້ອງໝາສາມໂຕບາ ໝຸ່ນເລີຍ ອອກມາແລງນີ້ຖືວ່າໝານເລີຍເນາະ ນີ້ ແລ່ນໃຫຍ່ເນາະ ນີ້ໃຫຍ່ກວ່າແຂນ ໂອ້ ໃຫຍ່ແຮງແລ່ນ ໂອ້ ບໍ່ກໍຫ່າງ ກໍສ່ຳແຂນເນາະ ຫ່າງ ໂອ້ໂທ້ ແລ່ນໃຫຍ່ເນາະໂຕນີ້ ເຮົາຍິງບໍ່ຖືກບໍ່ ຍິງລົງມາບໍ່ຖືກ ເຮົາຂຶ້ນໄປອີກ ຂຶ້ນໄປອີກ ພໍດີມັນໂຕລົງມາ ຈຸບມາໃສ່ ໝາກັດເອົາຮຽບຮ້ອຍ ໂອ້ ມາແລ້ວ ມາແລ້ວ ມາເລີຍ ອອກມາແລງນີ້ ເຈີສາມໂຕເນາະ ໄດ້ ທັນໄດ້ໂຕໜຶ່ງ ໄດ້ໂຕໜຶ່ງ ໂອ້ ຍັງບໍ່ຕາຍຄັກປານໃດຊ້ຳ ກ່ອນໜ້ານີ້ມັນຂຶ້ນກົກໄມ້ໃຫຍ່ຢູ່ຫັ້ນເນາະ ໂຕໜຶ່ງມັນຂຶ້ນຢູ່ຫັ້ນ ເຮົາເຫັນຫາງເຜິ້ງໃຫຍ່ນຳ ຢູ່ຫັ້ນແຫຼະ ຍາວມົງວາປາຍເລີຍ ນີ້ ແລ່ນໃຫຍ່ຂອງເຮົາເນາະ ໂອ້ ໝານ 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 ໂຕແລກ ໂຕແລກ ມາແລ້ວແລງນີ້ຫັ້ນ ອອກມາບໍ່ທັນຮອດຊົ່ວໂມງ ມາ 30 ນາທີເນາະ ຍ່າງຂຶ້ນມາຈາກຖຽງແລ້ວຂຶ້ນມາພໍເລີຍ ແລ່ນໃຫຍ່ໂຕນີ້ ຖືວ່າໃຫຍ່ພໍສົມຄວນຢູ່ ເບິ່ງຕໍ່ໄປວ່າເຮົາຊິເມືອເລີຍ ຫຼືວ່າຊິໄປຕໍ່. ນ້ອງໝາໂຕນີ້ເກັ່ງອີ່ຫຼີ ອັນນີ້ໝານ້ອຍເປັນຫຍັງ ໄປຕໍ່.